ຊີວິດໃນເມືອງໃຫຍ່ປະເທດໄທ ຕອນນີ້ກະໄດ້ເວລາເລີກງານແລ້ວພີ່ນ້ອງເນາະ ພາພີ່ປ້ານ້າອາມາເບິ່ງການເຮັດງານ ຫຼືວ່າການເກັບຮ້ານເກັບຫຍັງແຕ່ລະມື້ຂອງເຮົາກະຊິປະມານນີ້ເນາະ. ກ່ອນອື່ນກະຂອບຄຸນເນາະ ຂອບຄຸນພີ່ປ້ານ້າອາຫຼາຍຄົນເດີ ທີ່ເຂົ້າມາຕິດຕາມ ທີ່ເຂົ້າມາໃຫ້ກຳລັງໃຈ ທີ່ໃຫ້ຄຳແນະນຳການໃຊ້ຊີວິດ ການມາຫາເງິນຢູ່ທີ່ປະເທດໄທເນາະ. ມາສູ້ເພື່ອຄອບຄົວພີ່ນ້ອງ ແຕ່ລະຄົນກະເພື່ອຄອບຄົວ ເພື່ອຄົນທາງບ້ານມີຢູ່ມີກິນ. ສະບາຍດີ ສະຫວັດດີຄັບຜົມ ມື້ນີ້ກະຊິພາພີ່ປ້ານ້າອາມາເບິ່ງການເຮັດງານຢູ່ປະເທດໄທ. ຕອນນີ້ກະໄດ້ເວລາເກັບຮ້ານແລ້ວ ໄດ້ເວລາເລີກງານແລ້ວ. ຊີວິດໃນເມືອງໃຫຍ່ປະເທດໄທພີ່ນ້ອງເນາະ ເຮົາກະໄດ້ເຂົ້າມາຫາເງິນຢູ່ທີ່ປະເທດໄທເນາະພີ່ນ້ອງເນາະ ເພື່ອຢາກໃຫ້ຄອບຄົວ ເພື່ອຢາກໃຫ້ລູກໃຫ້ເມຍ ແບບວ່າມີຢູ່ມີກິນແບບຊີ້ນະ. ຄືແບບວ່າມັນກະຍັງດີທີ່ມີປະເທດໄທເປັນບ່ອນທຳມາຫາກິນເນາະ ເຮົາກະຮູ້ສຶກວ່າຂອບຄຸນເນາະ ຂອບຄຸນປະເທດໄທ ຂອບຄຸນຄົນໄທ ແບບວ່າທີ່ໃຫ້ໂອກາດຄົນລາວຫຼາຍໆຄົນແບບຊີ້ນະ. ບໍ່ມີແຕ່ເຮົາພີ່ນ້ອງເນາະ ຄົນລາວດີ້ນລົນເຂົ້າມາຫາເງິນຫາທອງຢູ່ເມືອງໄທແບບຊີ້ນະພີ່ນ້ອງເນາະ. ຄືຍອມຮັບວ່າຄົນລາວເອງກະເຂົ້າມາທຳງານຢູ່ທີ່ປະເທດໄທຫຼາຍພີ່ນ້ອງ ໃນປັດຈຸບັນນີ້ເນາະ. ຕາມບ້ານນອກຢູ່ບ້ານເຮົານີ້ມັນຢູ່ຍາກແລ້ວພີ່ນ້ອງເນາະ ຖ້າຜູ້ໃດບໍ່ເກັ່ງມັນກະຢູ່ບໍ່ໄດ້ແບບຊີ້ນະເນາະ. ຫຼາຍໆຄົນກະດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທ ໜຶ່ງໃນນັ້ນກະເຮົາສອງຄົນກັບເມຍເນາະ ທີ່ແບບວ່າເຂົ້າມາທຳງານຢູ່ທີ່ປະເທດໄທອີກຄັ້ງໜຶ່ງພີ່ນ້ອງເນາະ. ເພາະວ່າເຮົາເອງເຮົາກະມາຕັ້ງແຕ່ແບບ 18 19 ປີໄດ້ພີ່ນ້ອງ ທີ່ເຂົ້າມາປະເທດໄທແລກໆເນາະ ກະໄປທຳງານຢູ່ກັບຍາດຢູ່ທີ່ພະລາມ 2 ເນາະ. ງານແລກເຮົາເລີຍທີ່ກ້າວເຂົ້າມາທຳງານຢູ່ເມືອງໄທແບບຊີ້ນະເນາະ. ເຂົ້າມາແລກໆກະຕື່ນຕາຕື່ນໃຈຫຼາຍພີ່ນ້ອງ ເມືອງໄທແບບຊີ້ນະ ເພາະວ່າເຮົາບໍ່ເຄີຍເຫັນເນາະ ເຮົາຢູ່ແຕ່ບ້ານນອກ ເຮົາກະຊິຢູ່ກັບທົ່ງໄຮ່ທົ່ງນາແບບຊີ້ນະ ເຮົາກະບໍ່ເຄີຍເຫັນເມືອງໃຫຍ່ເນາະ. ແລກໆເຮົາເຂົ້າມາກະ ໂອ້ ແບບນີ້ເນາະເມືອງໄທເນາະ. ແຕ່ວ່າຕອນຊິມາໄທແລກໆກະຕື່ນເຕັ້ນແຮງພີ່ນ້ອງເນາະ. ໃນຄວາມຄິດກະຄິດວ່າ ປະເທດໄທນີ້ຄືຊິແບບວ່າໄປທຳງານແລ້ວຄືຊິບໍ່ໄດ້ເຫັນເດືອນເຫັນດາວຊີ້ນະ ໃນຄວາມຄິດເນາະ ສະໄໝນະເຮົາແບບຍັງນ້ອຍແບບຊີ້ນະ. ຄືແບບວ່າຖ້າເກີດວ່າໄປແລ້ວຄືຊິບໍ່ເຫັນເດືອນເຫັນດາວ ຄືຊິບໍ່ເຫັນທ້ອງຟ້າ ຄືຊິຢູ່ແບບວ່າຢູ່ໃນຮົ່ມຕະຫຼອດ. ເພາະວ່າເມື່ອກ່ອນເນາະ ມີລຸ້ນພີ່ແບບກັບເມືອບ້ານເຮົາແບບຊີ້ເນາະ ເຫັນເຂົາເຈົ້າແບບວ່າຂາວໆ ເຮົາກໍຄິດ ເອີຍ ເຂົາເຈົ້າໄປເຮັດງານນີ້ ເຂົາເຈົ້າບໍ່ໄດ້ຕາກແດດບໍ່? ໃນຄວາມຄິດຕອນນັ້ນເນາະ ກໍຄິດວ່າ ເຂົາເຈົ້າຄົງຊິແບບຢູ່ໃນຮົ່ມຕະຫຼອດ. ການເຮັດງານກະ ມັນກະຢູ່ຮົ່ມຕະຫຼອດແຫຼະພີ່ນ້ອງເນາະ ເວລາເຮົາເຮັດງານເຮັດການນີ້ກະແບບນີ້ແຫຼະນີ້ ກະຢູ່ໃນຮົ່ມຕະຫຼອດ. ມັນກະ ຖ້າເກີດວ່າປຽບທຽບຢູ່ບ້ານເຮົາກະເຮັດໄຮ່ເຮັດນານີ້ກະແດດເດ້ພີ່ນ້ອງເນາະ. ມັນກະມີຄວາມແຕກຕ່າງກັນພີ່ນ້ອງ ການເຮັດງານຫາເງິນແບບຊີ້ນະ. ຄືຢູ່ເມືອງໄທເຮົາກະເຮັດງານ ເຮົາກະຢູ່ໃນຮົ່ມໃນຫຍັງຫັ້ນແຫຼະ ແຕ່ວ່າພໍຢູ່ບ້ານເຮົາ ມັນກະຕາກແດດຕາກຫຍັງ ພຽງແຕ່ວ່າຢູ່ບ້ານເຮົາມັນກະ ເຮົາຢາກເຮັດຕອນໃດກະໄດ້ຫັ້ນນະ. ແຕ່ວ່າພໍເຮົາມາຢູ່ໃນເມືອງໃຫຍ່ ຫຼືວ່າເຮົາມາຫາເງິນແບບຊີ້ນະ ເປັນລູກຈ້າງ ເຮົາກະຕ້ອງປະຕິບັດຕາມກົດລະບຽບເຈົ້ານາຍແບບຊີ້ນະ ວ່າເຮົາເຂົ້າງານຈັກໂມງຈັກໂມງແບບຊີ້ນະ. ມັນກະເຮັດໃຫ້ເຮົາແບບວ່າ ເປັນແບບວ່າຄົນແບບ ເປັນ ວ່າເຂົາເອີ້ນວ່າມີລະບຽບຂຶ້ນແບບຊີ້ນະເນາະ ຕ້ອງຮູ້ຈັກເວລ່ຳເວລາແບບຊີ້ນະພີ່ນ້ອງເນາະ. ກະຍອມຮັບວ່າມາຢູ່ໄທກະໄດ້ຮຽນຮູ້ຫຼາຍຢ່າງ ໄດ້ສອນເຮົາຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ ການໃຊ້ຊີວິດຜູ້ຄົນແບບຊີ້ນະ. ເຮົາມາຢູ່ໃນເມືອງໃຫຍ່ ເຮົາກະຊິໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ການແບບວ່າໃຊ້ຊີວິດ ໂດຍສະເພາະໃນປັດຈຸບັນນີ້ພີ່ນ້ອງເນາະ ເຮັດໃຫ້ເຮົາຮູ້ວ່າ ໂອ້ ເງິນນີ້ເປັນສິ່ງສຳຄັນຫຼາຍພີ່ນ້ອງເນາະ. ຖ້າເກີດວ່າຍ້ອນໄປສະໄໝໄວລຸ້ນແບບຊີ້ນະ ເຮົາຍອມຮັບໄດ້ວ່າມາທຳງານແລກໆເນາະ ແບບແລກໆມາກະໄດ້ເງິນໄດ໋ພີ່ນ້ອງ ແຕ່ພໍເຮົາໄປເປັນມາເປັນແບບຊີ້ ມັນກະເລີ່ມຈະບໍ່ຄ່ອຍມີເງິນເກັບປານໃດແບບຊີ້ນະ ກະຫຼິ້ນແດ່ກິນແດ່ເນາະ ສະໄໝໄວລຸ້ນ ສະໄໝແບບ 20 ຕົ້ນໆແບບຊີ້ນະພີ່ນ້ອງເນາະ. ແຕ່ພໍແບບວ່າມາຄິດແບບວ່າ ເສຍດາຍເນາະ ຖ້າເກີດວ່າເຮົາແບບຍ້ອນໄປໄດ້ສະໄໝນັ້ນ ແບບເຮົາໄວລຸ້ນ ເຮົາບໍ່ຫຼິ້ນຫຼາຍຊີ້ນະ ເຮົາຕັ້ງໃຈເກັບເງິນເກັບຫຍັງ ມີເງິນກະແບບຊື້ສິ່ງທີ່ມັນສຳຄັນໄວ້ກະຄົງຊິດີແບບຊີ້ນະພີ່ນ້ອງ. ແຕ່ວ່າກະມີຊື້ໄວ້ ແຕ່ວ່າກະບໍ່ເຖິງກັບແບບວ່າໄດ້ຫຼາຍເໝືອນຄົນອື່ນແບບຊີ້ນະພີ່ນ້ອງ ເພາະວ່າເຮົາເອງເຮົາມາຫາເງິນ ເຮົາກະຕ້ອງຝາກໃຫ້ພໍ່ແມ່ ເວລາເຮັດໄຮ່ເຮັດນາແບບຊີ້ນະພີ່ນ້ອງເນາະ. ແຕ່ວ່າຊ່ວງທີ່ເຮົາມາທຳງານປະເທດໄທແລກໆ ຊ່ວງນັ້ນມັນກະ ອີ່ຫຍັງມັນກະຍັງບໍ່ທັນແພງເນາະ ຢູ່ບ້ານເຮົາແບບຊີ້ນະ ອີ່ຫຍັງມັນກະຍັງແບບວ່າຍັງພໍໂອເຄຢູ່ໃດ໋. ເກີດວ່າແບບວ່າຄືໃນຍຸກສະໄໝນີ້ ໂອ້ ບອກເລີຍວ່າອີ່ຫຍັງມັນກະເລີ່ມແພງຂຶ້ນແພງຂຶ້ນແລ້ວພີ່ນ້ອງເນາະ ຍຸກສະໄໝມັນກະປ່ຽນໄປຫຼາຍພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ກະປະມານນີ້ແຫຼະເນາະ ການໃຊ້ຊີວິດໃນເມືອງໃຫຍ່ປະເທດໄທເນາະ. ກະເປັນກຳລັງໃຈໃຫ້ເດີ ສຳລັບຄົນໜຸ່ມຄົນສາວ ຫຼືວ່າຄົນທີ່ຍັງບໍ່ເຄີຍມາທຳງານຢູ່ທີ່ປະເທດໄທເນາະ. ຖ້າຜູ້ໃດບໍ່ເຄີຍມາ ຫຼືວ່າເພິ່ງມາແບບຊີ້ເນາະ ກະເຮົາແນະນຳວ່າເອົາຄວາມອົດທົນມາຫຼາຍເນາະ ເພາະວ່າຢູ່ເມືອງໃຫຍ່ ຫຼືວ່າເຮົາເປັນລູກຈ້າງນີ້ ມັນບໍ່ຄືຢູ່ບ້ານເຮົາເດ້. ບ້ານເຮົາ ເຮົາຢາກເຮັດຕອນໃດກະໄດ້ ເຮົາຢາກພັກຕອນໃດກະພັກເນາະ. ແຕ່ພໍເຮົາມາຢູ່ໃນເມືອງໃຫຍ່ ຫຼືວ່າເປັນລູກຈ້າງນີ້ ເຮົາກະຊິມີກົດລະບຽບຕາມນາຍຈ້າງເນາະ ວ່າເຂົ້າງານຈັກໂມງ ເຮັດຈັ່ງຊັ້ນຈັ່ງຊີ້ແບບຊີ້ນະ. ເອົາຄວາມອົດທົນມາຫຼາຍໆ ພີ່ນ້ອງ ຢູ່ໃສກະແລ້ວແຕ່ເນາະ ຄວາມອົດທົນມັນເປັນສິ່ງສຳຄັນແຫຼະ ບໍ່ວ່າຊິເຮັດງານເຮັດຫຍັງຢູ່ໃສກະແລ້ວແຕ່. ເພາະ ພາະສະນັ້ນແຫຼະ ເອົາຄວາມອົດທົນມາຫຼາຍໆ ພີ່ນ້ອງເນາະ. ປະມານນີ້ເນາະ ຫຼັງຈາກທີ່ເຮົາເກັບເຂົ້າເກັບຂອງເຂົ້າຕູ້ເຢັນແລ້ວ ພີ່ນ້ອງ ເຮົາກະຊິໄດ້ມາລ້າງຄົວເນາະ. ກະຄົວເຮົາກະບໍ່ໄດ້ໃຫຍ່ປານໃດ ພີ່ນ້ອງເນາະ ເພາະວ່າຮ້ານເຮົາກະບໍ່ຖືວ່າຮ້ານເປັນຮ້ານໃຫຍ່ຊີ້ນະ ກະບໍ່ຖືວ່າຮ້ານນ້ອຍ ກະພໍດີ ພີ່ນ້ອງເນາະ. ເຮົາກະມັກງານແບບນີ້ ເພາະວ່າເຮົາກະຄິດວ່າແບບເຮັດງານໜ້ອຍຄົນ ມັນກະບັນຫາມັນກະໜ້ອຍ ເພາະວ່າເຮົາເຮັດງານນະແຄ່ສາມຄົນ ແລ້ວກະມີເຈົ້ານາຍເນາະ ແບບວ່າເຮັດນຳກັນແບບຊີ້ນະ ພີ່ນ້ອງເນາະ. ພະນັກງານນະສາມຄົນເອງແບບຊີ້ ເຮົາກະຢູ່ໃນຄົວກັບນ້ອງສອງຄົນ ແລ້ວກະມີນ້ອງອີກຄົນໜຶ່ງຢູ່ໜ້າບ້ານແບບຊີ້ນະ ເຮັດເດັກເສີບຊີ້ນ້ອງເນາະ. ນີ້ປະມານນີ້ແຫຼະພີ່ນ້ອງ ສູ້ໆເນາະ ເຮັດງານກະຊິປະມານນີ້ແຫຼະ ກະບໍ່ມີຫຍັງຫຼາຍດອກພີ່ນ້ອງເນາະ. ກະເຮົາກະຣີແລັກໄປ ແບບວ່າການເຮັດງານຊີ້ນະ ຊີຣຽສຫຼາຍເນາະ. ຖ້າເກີດວ່າເຮົາຊີຣຽສຫຼາຍ ຄິດຫຼາຍ ມັນກະການເຮັດງານເຮັດການມັນກະຊິບໍ່ມ່ວນ. ເພາະສະນັ້ນແຫຼະ ກະພະຍາຍາມແບບວ່າບໍ່ຄິດຫຍັງມາກມາຍແບບຊີ້ນະ ກະເຮັດງານຕັ້ງໃຈຫາເງິນຫາທອງພີ່ນ້ອງເນາະ. ຫຼັງຈາກທີ່ລ້າງຄົວແລ້ວ ເຮົາກະຊິໄດ້ແບບກັບໄດ້ບາດນີ້ພີ່ນ້ອງ 3 ທຸ່ມແລ້ວ ໄດ້ເວລາກັບຫ້ອງແລ້ວພີ່ນ້ອງ. ກະປະມານນີ້ແຫຼະ ກະບໍ່ມີຫຍັງຫຼາຍເນາະ ເຮັດງານຢູ່ໃນປະເທດໄທພີ່ນ້ອງເນາະ. ກະຮອດເວລາກະກັບຫ້ອງກັບຫຍັງບາດນີ້ ນີ້ເກັບເຂົ້າເກັບຂອງເປັນທີ່ຮຽບຮ້ອຍ ເບິ່ງຄວາມຮຽບຮ້ອຍວ່າເຮົາແບບເຮັດຮຽບຮ້ອຍແລ້ວບໍ່ແບບຊີ້ນະ. ຖ້າເກີດວ່າເຮົາເຊັກນັ້ນເຊັກນີ້ຮຽບຮ້ອຍແລ້ວ ເຮົາຊິໄດ້ພາກັນກັບພີ່ນ້ອງເນາະ. ແຕ່ລະມື້ກະຊິແບບນີ້ແຫຼະ ວົນວຽນຢູ່ແບບນີ້ແຫຼະ. ຍາມມື້ເຊົ້າມາກະມາເປີດຮ້ານ ຕຽມເຂົ້າຕຽມຂອງ ຍາມມື້ແລງເລີກງານກະກັບຫ້ອງ ກະຊິປະມານນີ້ແຫຼະພີ່ນ້ອງ. ປະ ບາດນີ້ໄດ້ເວລາກັບຫ້ອງພັກຜ່ອນນອນ ມື້ອື່ນກະລຸຍງານພີ່ນ້ອງເນາະ. ຊີວິດໃນເມືອງໃຫຍ່ປະເທດໄທກະບໍ່ມີຫຍັງຫຼາຍເນາະ ຕື່ນເຊົ້າມາກະທຳງານ ຍາມມື້ແລງມາກະກັບຫ້ອງ ສິ້ນເດືອນກະໄດ້ເງິນ. ມັນກະແຕກຕ່າງກັບບ້ານເຮົາຫຼາຍພີ່ນ້ອງເນາະ. ຢູ່ບ້ານເຮົາກະສິ້ນເດືອນມາກະບໍ່ໄດ້ອີ່ຫຍັງແບບຊີ້ນະ ເພາະວ່າເຮົາບໍ່ມີລາຍໄດ້ຫັ້ນເນາະ. ຂ້ອຍຢູ່ບ້ານນອກກະບໍ່ຮູ້ວ່າຊິເຮັດຫຍັງ ຄືຊ່ວງນີ້ກະຍາມເຮັດໄຮ່ເຮັດນາກະເຮັດໄຮ່ເຮັດນາພີ່ນ້ອງ ພໍແລ້ວໄຮ່ແລ້ວນາກະບໍ່ຮູ້ວ່າຊິເຮັດຫຍັງ ປູກມັນກະພໍສ່ຳນັ້ນພີ່ນ້ອງເອີຍ. ຢູ່ລາວອະ ແບບວ່າລາຄາກະບໍ່ໄດ້ສູງແບບຊີ້ນະ ເຖິງເວລາແບບວ່າເຮົາກົ່ນມັນກົ່ນຫຍັງກະ ເຂົາກະກົດລາຄາເຮົາອີກແບບຊີ້ນະ ຄືແບບວ່າເຮົາກຳນົດລາຄາເອງບໍ່ໄດ້ແບບຊີ້ນະ ການທີ່ປູກມັນປູກຫຍັງແບບຊີ້ນະເນາະ. ກັບຫ້ອງກ່ອນບາດນີ້ພີ່ນ້ອງ. ອັນນີ້ກະເປັນຊອຍທີ່ເຮົາເຂົ້າມາເນາະ ໃຄແນ່ແຕ່ວ່າໃນຊອຍເຮົານີ້ແບບວ່າກາງຄືນມາກະບໍ່ໄດ້ແບບວ່າມືດຫັ້ນນະ ເຂົ້າມາກະສະຫວ່າງ ມັນກະບໍ່ໄດ້ເປັນຕາຢ້ານພີ່ນ້ອງເນາະ. ແຕ່ວ່າເຮົາກະເປັນຜູ້ຊາຍກະຄືວ່າແຫຼະ ມັນກະບໍ່ໄດ້ເປັນຕາຢ້ານຂະໜາດນັ້ນ ແຕ່ວ່າເຮົາກະບໍ່ປະໝາດເນາະ ການມາໃຊ້ຊີວິດໃນເມືອງໃຫຍ່ ເພາະວ່າມັນມີຜູ້ຄົນຫຼາຍຄົນ ບໍ່ມີແຕ່ເຮົາພີ່ນ້ອງເນາະ ບໍ່ມີແຕ່ແບບວ່າຄົນໄທ ມັນມີຫຼາຍຄົນຫຼາຍຊາດທີ່ເຂົ້າມາຢູ່ເມືອງໄທແບບຊີ້ນະ. ກະໄປຫັ້ນໄປນີ້ກາງຄ່ຳກາງຄືນ ກະຄວນທີ່ຈະລະມັດລະວັງເດີພີ່ນ້ອງ ເພື່ອຄວາມປອດໄພເນາະ. ໂດຍສະເພາະຜູ້ຍິງເນາະ ແບບວ່າສຳຄັນເລີຍພີ່ນ້ອງ ຜູ້ຍິງນີ້ເນາະ ຄືແບບວ່າມັນອາດຈະແບບສ່ຽງກວ່າຜູ້ຊາຍຫຼາຍແບບຊີ້ນະເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຂອບຄຸນພີ່ປ້ານ້າອາຫຼາຍໆຄົນເດີ ທີ່ເຂົ້າມາຕິດຕາມ ແລະກະເຂົ້າມາໃຫ້ກຳລັງໃຈ ແລະກະເຂົ້າມາແບບວ່າແນະນຳການໃຊ້ຊີວິດໃນເມືອງໃຫຍ່ເນາະ. ຕອນນີ້ເຮົາກະຮອດຫ້ອງແລ້ວ ກະຊິໄດ້ປິດຄລິບແລ້ວເນາະ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.